ເປັນແນວທີ່ບ່າວແສນຢ້ານທີ່ສຸດ ພີ່ນ້ອງເອີຍເນາະ. ແຕ່ກໍລອງເບິ່ງ. ເດ້ ເດ້. ອໍ ນີ້ພີ່ນ້ອງເອີຍເນາະ. ນີ້ ຢ້ານຢູ່ ຢ້ານຢູ່. ໂຕ ສອງໂຕ ພີ່ນ້ອງເອີຍເນາະ. ຊິເອົາມາປ່ອຍ ພີ່ນ້ອງເອີຍເນາະ ເອົາມາປ່ອຍຄືນສູ່ທຳມະຊາດ ພີ່ນ້ອງເອີຍ ຫຼືວ່າໄຖ່ຊີວິດເພິ່ນເນາະ. ເປັນງູສິງ ພີ່ນ້ອງເອີຍ. ງູນີ້ນະ ຈະເປັນງູທີ່ແບບວ່າບໍ່ມີພິດເນາະ. ຜູ້ໃຫຍ່ເນາະ ເພິ່ນໄດ້ບອກໃຫ້ທາງບ່າວແສນ ພີ່ນ້ອງເອີຍ ວ່າໃຫ້ລູກປ່ອຍສັດໃຫ້ແດ່ວ່າຊັ້ນນະ ອີ່ຫຍັງກໍໄດ້ວ່າຊັ້ນ ພີ່ນ້ອງເອີຍເນາະ. ບ່າວແສນກໍເລີຍ ປ່ອຍຫຍັງເດ້ບາດນີ້ວ່າຊັ້ນນະ. ເພິ່ນວ່າປ່ອຍອັນໃດກໍໄດ້ທີ່ວ່າເພິ່ນກຳລັງຊິເອົາໄປເຮັດກິນ ແລະ ໄຖ່ຊີວິດເພິ່ນໃຫ້ແດ່ວ່າຊັ້ນນະ ພີ່ນ້ອງເອີຍເນາະ. ກໍເລີຍນີ້ແຫຼະ ພີ່ນ້ອງເອີຍ ບໍ່ໄດ້ຖືກເດ້ນີ້ ພີ່ນ້ອງເອີຍເນາະ. ເຫັນວ່າເປັນແບບຊີ້ກະ ຢ້ານ ຖືວ່າເປັນເນາະ ໃຫ້ແຕ່ວ່າງູບໍ່ມີພິດເນາະ. ທີ່ມັນບໍ່ມີພິດກະເຮົາໄປຄືບໍ່ຢ້ານ ສັນຊາດຕະຍານເຮົາເດ້. ອຸ້ຍ ອາດຈະປະເຕີ ໂອ້ໂຫ ບໍ່ຕ້ອງເວົ້າ ຂົນລຸກແທ້ນີ້ເນາະ. ຕ້ອງຫາແນວມັດໄວ້ນີ້ກ່ອນບໍ່? ບໍ່ ນີ້ແກະໄມ້ມາແລ້ວກໍຈັບສົ້ນນີ້ແລ້ວວ່າ ຮະ ຈັບສົ້ນນີ້ແລ້ວກໍ ໂອ້ຍ ໂທ້ໆໆ ເພິ່ນຍັງອອກໄປເດ້ນີ້. ມາປ່ອຍ ເອົາເນາະ ມາປ່ອຍ ອິດສະຫຼະເປັນໃຫ້ເຈົ້າໄດ້ບໍ່? ປ່ອຍໃຫ້ເປັນອິດສະຫຼະເນາະ. ແມ່ນ ຄືນສູ່ທຳມະຊາດເນາະ. ຈັບສົ້ນນີ້ວ່າແທ້ ຮະ ຈັບສົ້ນນີ້ ຈັບສົ້ນນີ້ບໍ່? ຈັບສົ້ນນີ້ຂຶ້ນໃຫ້ເພິ່ນລັດເລື່ອຍອອກໄປ. ນັ້ນລະ ນັ້ນລະ ໄປ ໄປ ຊຸມໆໆ ໄປແລ້ວ ໄປແລ້ວ ພີ່ນ້ອງເອີຍ. ຕົວຍັງຫາທາງອອກບໍ່? ໄປແລ້ວ ຈະບໍ່ທັນກັນນະ. ເອົາໄວດີຜູ້ ບໍ່ເຫັນເລີຍ ໂອ້ ບໍ່ເຫັນເລີຍ ເນາະ. ຕົວນີ້ ຕົວນີ້ ຕົວນີ້ຫາທາງອອກບໍ່ໄດ້. ອຸ້ຍ ຫາທາງອອກບໍ່ພໍ້ແລ້ວຕົວ. ອອກເລີຍກໍໄດ້ ອອກເລີຍ ໄປ. ອຸ້ຍ ອຸ້ຍ ໃຜຕີເພິ່ນບໍ່ຢາກໄປບໍ່ຕົວນີ້? ໂອ້ ໄປແລ້ວ ໄປແລ້ວ. ເພິ່ນຄືສີຍາວໆໜ້ອຍໜຶ່ງເນາະ. ຍາວໆ ໃຫຍ່ເດ້ຕົວນີ້ນະ. ໂອ້ ໄປແລ້ວ ໄປແລ້ວ ພີ່ນ້ອງເອີຍ ໄປ ໄປ ໄປ. ຢູ່ພຸ້ນເນາະ ຕ່າງລົດເມື່ອຄືນນີ້ ພີ່ນ້ອງເອີຍ. ຍາມນີ້ບັດຂີ້ຝຸ່ນ ຍາມແລ້ງບັດ ເອີຍ ຍາມຝົນບັດຂີ້ຕົມເນາະ. ໂອ້ຍ ປັດເອົາໂລດບໍ່? ປັດເອົາ ມັນຊິໄດ້ສົ່ງບໍ່? ອຶບ ໂທ້ ພີ່ນ້ອງເອີຍ. ໃກ້ທາງເພິ່ນບໍ່ຈັກເນາະ. ເອົາ ສະບາຍດີເດີພີ່ນ້ອງເດີ ສະບາຍດີເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ກຳລັງຊິເດີນທາງໄປບ້ານສາວນວນເນາະ. ມື້ນີ້ກະຊິໄປອັບເດດເບິ່ງເຮືອນເພິ່ນກ່ອນ. ທາງພໍ່ຊ່າງເພິ່ນໂທມາກະວ່າ ເຫຼັກຕະປູບໍ່ພໍວ່າຊັ້ນ ກໍໄດ້ບອກໃຫ້ເພິ່ນໄປເອົາກ່ອນ ພີ່ນ້ອງເອີຍ. ຄັນວ່າຖ້າບ່າວແສນໄປຮອດນະ ຄືຊິບໍ່ໄດ້ເຮັດມື້ນີ້ນະ ເພາະວ່າຕອນນີ້ມັນກໍທ່ຽງແລ້ວ ພີ່ນ້ອງເອີຍເນາະ. ໂຕ ເຮົາຈອດລົດໂອເລເຂົ້າໃນເພິ່ນບໍ່ຈັກດອກ ໄດ້ຢູ່ດອກເນາະ. ມື້ນີ້ມີແນວຂົນລຸກມາໃຫ້ພີ່ໃຫ້ນ້ອງເບິ່ງນຳກັນກ່ອນເນາະ. ພີ່ນ້ອງເອີຍ ເປັນຂອດໆນີ້ ພີ່ນ້ອງເອີຍເນາະ. ເປັນແນວທີ່ບ່າວແສນຢ້ານທີ່ສຸດ ພີ່ນ້ອງເອີຍເນາະ. ແຕ່ກໍລອງເບິ່ງ. ເນາະ. ນີ້ພີ່ນ້ອງ ເປັນຂອດໄປຊີ້ FC ພໍເດົາໄດ້ຢູ່ບໍ່ນີ້ເນາະ? ປ່ຽນບໍ່? ຮະ? ປ່ຽນບໍ່? ເດີ ຊັດຈວດເລີຍຈັກເນາະ. ເອົາບໍ່ມາ ໂອ້ ຊິກ້າເປີດຢູ່ບໍ່ເນາະນີ້ເນາະ? ຫືມ ມັນຄືຫຍັງລະ? ແລ້ວຜູ້ເຂົາຂາຍເຮົາ ເພິ່ນຄືບໍ່ຢ້ານເນາະ? ມັນຊິບໍ່ຝັນຮ້າຍບໍ່ມາເລີຍ? ເດ້ ເດ້. ອໍ ນີ້ພີ່ນ້ອງເອີຍເນາະ. ຢ້ານຢູ່ບໍ່? ຢ້ານຢູ່ບໍ່? ຢ້ານ ຢ້ານຄືກັນ. ເອີ ຄືສິງຕະໂລ ຄືສິງຕະໂລບໍ່? ໂທ້ ພີ່ນ້ອງເອີຍ. ສອງໂຕ ຮະ? ສອງໂຕ ສອງໂຕ. ກຳລັງລອກຄາບໃໝ່ໆ ແລ້ວວ່າເນາະ. ກຳລັງລອກຄາບໃໝ່ໆ ເລີຍພີ່ນ້ອງເອີຍເນາະ. ນີ້ ໂຕ ສອງໂຕພີ່ນ້ອງເອີຍເນາະ. ຊິເອົາມາປ່ອຍພີ່ນ້ອງເອີຍເນາະ ເອົາມາປ່ອຍຄືນສູ່ທຳມະຊາດພີ່ນ້ອງເອີຍ ຫຼືວ່າໄຖ່ຊີວິດເພິ່ນເນາະ. ເປັນງູສິງພີ່ນ້ອງເອີຍ. ງູນີ້ນະ ຈະເປັນງູທີ່ແບບວ່າບໍ່ມີພິດເນາະ. ບໍ່ມີພິດ ແຕ່ວ່າກໍຢ້ານ ຢ້ານຢູ່. ບໍ່ມີພິດ ແຕ່ວ່າຢ້ານເນາະ. ໄຖ່ຊີວິດເພິ່ນ ພໍດີທາງຜູ້ໃຫຍ່ເນາະ ເພິ່ນໄດ້ບອກໃຫ້ທາງບ່າວແຊນພີ່ນ້ອງເອີຍວ່າ ໃຫ້ລູກປ່ອຍສັດໃຫ້ແດ່ວ່າຊັ້ນນະ ອີ່ຫຍັງກໍໄດ້ວ່າຊັ້ນພີ່ນ້ອງເອີຍເນາະ. ບ່າວແຊນກໍເລີຍ ເອີ ປ່ອຍຫຍັງເດ້ບາດນີ້ວ່າຊັ້ນນະ. ເພິ່ນວ່າປ່ອຍອັນໃດກໍໄດ້ທີ່ວ່າເພິ່ນກຳລັງຊິເອົາໄປເຮັດກິນແຫຼະ ໄຖ່ຊີວິດເພິ່ນໃຫ້ແດ່ວ່າຊັ້ນນະພີ່ນ້ອງເອີຍເນາະ. ກໍເລີຍນີ້ແຫຼະພີ່ນ້ອງເອີຍ ບໍ່ໄດ້ຖືກເດ້ນີ້ພີ່ນ້ອງເອີຍເນາະ. ເຫັນວ່າເປັນໄປຊີ້ກະຖືວ່າເປັນຂອງທີ່ຫາຍາກຄືກັນເນາະ. ແພງຄືກັນໄດ໋ນີ້ ຂອງແພງຄືກັນໄດ໋ພີ່ນ້ອງເອີຍເນາະ. ແຕ່ວ່າສຳລັບບາງຄົນເພິ່ນກໍກິນເດ້. ບາງຄົນເພິ່ນກໍກິນ ບາງຄົນກໍບໍ່ກິນຊີ້ນະພີ່ນ້ອງເອີຍເນາະ. ກໍຂໍອະໄພນຳ ແຕ່ວ່າເຮົາກໍ ອັນນີ້ໄປຊື້ຢູ່ຕະຫຼາດດົງພີ່ນ້ອງເອີຍເນາະ. ຊື້ຢູ່ຕະຫຼາດດົງ 3 ແສນ ສອງໂຕນີ້ນະ. ຄຳວ່າໂຕໃຫຍ່ກວ່ານີ້ນະ ກໍສີ່ຫ້າຫົກແສນພຸ້ນແຫຼະ. ໂອ້ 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 ໄຖ່ຊີວິດເພິ່ນກ່ອນພີ່ນ້ອງເອີຍເນາະ. ປ່ອຍເພິ່ນໄປຄືນສູ່ທຳມະຊາດ. ຄືຊິປອດໄພຢູ່ດອກແຖວນີ້ກໍໄດ້ເນາະ. ຄັນບໍ່ມີແຍງນີ້ ຂ້ອຍຈັບບໍ່ໄດ້ດອກ ຄັນບໍ່ມີແຍງນີ້. ມາ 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 ພີ່ນ້ອງເອີຍ ເຮົາຊິເຮັດຈັ່ງໃດລະບາດນີ້ວະ? ຮະ? ຮະ? ເກັບກ່ອນນະ ເອົາຢູ່ໄກໆເດີ. ພີ່ນ້ອງເອີຍເນາະ ຢ້ານເດ້ຂ້ອຍເນາະ. ໃຫ້ແຕ່ວ່າງູບໍ່ມີພິດເນາະ. ທີ່ມັນຊິບໍ່ມີພິດກະເຮົາໄປຊື້ພະຍາດ ສັນທັດຕະຍານເຮົາເດ້. ອຸ້ຍ ອາດຈະປະເຕີ ໂອ້ໂຫ ບໍ່ຕ້ອງເວົ້າ ຂົນລຸກແທ້ນີ້ເນາະ. ຕ້ອງຫາແນວມັດໄວ້ນີ້ກ່ອນບໍ່? ບໍ່ ນີ້ແກະໄມ້ມາແລ້ວກໍຊິຈັບສົ້ນນີ້ແລ້ວວ່າແທ້. ຮະ? ຈັບສົ້ນນີ້ແລ້ວກໍ ໂອ້ຍ ໂທ້ ເພິ່ນຍັງອອກໄປເດ້ນີ້. ມາປ່ອຍ ເອົາເນາະ. ເຮົາປ່ອຍ ອິດສະຫຼະເປັນໃຫ້ເຈົ້າໄດ້ ປ່ອຍໃຫ້ເປັນອິດສະຫຼະເນາະ. ແມ່ນ ຄືນສູ່ທຳມະຊາດເນາະ. ຈັບສ່ວນນີ້ມາແທນ ຈັບສ່ວນນີ້ ສ່ວນນີ້ບໍ່? ຈັບສ່ວນນີ້ຂຶ້ນໃຫ້ເພິ່ນລັດເລື່ອຍອອກໄປ. ນັ້ນລະ ນັ້ນລະ ເຈົ້າ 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 ໄປ ໄປ ຊຸມ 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 ໄປແລ້ວ ໄປແລ້ວພີ່ນ້ອງເອີຍ. ຕົວຍັງຫາທາງອອກບໍ່? ໄປນຳເດີ ຈະບໍ່ທັນກັນນະ. ເອົາໄວດີປູ່ ບໍ່ເຫັນເລີຍເນາະ. ຕົວນີ້ ຕົວນີ້ ຕົວນີ້ຫາທາງອອກບໍ່ໄດ້. ອຸ້ຍ ຫາທາງອອກບໍ່ພໍ້ເລີຍ. ອອກເລີຍກໍໄດ້ ອອກເລີຍ. ອຸ້ຍ ອຸ້ຍ ໃຜທີ່ເພິ່ນບໍ່ຢາກໄປບໍ່ຕົວນີ້? ໂອ້ ໄປແລ້ວ ໄປແລ້ວ. ເພິ່ນຄືສີຍາວໆໜ້ອຍໜຶ່ງເນາະ. ຍາວໆ ໃຫຍ່ເດ້ຕົວນີ້ນະ. ໂອ້ ໄປແລ້ວ ໄປແລ້ວພີ່ນ້ອງເອີຍ. ໄປ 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 ໄປ. ໃສຄືບໍ່ໄປນີ້? ເອົາອັນ ໄປ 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 ໄປເດີ ໄປເດີ. ໂອ້ ຍາວອີ່ຫຼີໄດ໋ວ່າຈະດີນີ້. ຮະ? ໂອ້ ໄປເດີ. ເປັນແມັດ ໂອ້ ໄປເດີ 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 ໄປນີ້ເນາະ. ໂອ້ ພີ່ນ້ອງເນາະ ໄປນຳກັນເດີ ໄປນຳກັນເດີ. ຫາກັນເອົາເອງໄດ້ ບາດຕົວນັ້ນໄປໄວກ່ອນແຫຼະ. ໄປແລ້ວນະ ວ່າຊິ ລວຍໆ ໄປເລີຍນະ. ພີ່ນ້ອງເນາະ. ເພິ່ນກໍໄປຂອງເພິ່ນເລີຍເນາະ. ແຕ່ວ່າຕົວນີ້ຊິໄປຊ້າໜ້ອຍໜຶ່ງເນາະ. ຫື? ເພິ່ນຊິໄປຊ້າໜ້ອຍໜຶ່ງ. ບໍ່ ເຫັນຕາເພິ່ນເປັນສີແບບໜຶ່ງຫັ້ນນະ. ຕົວນີ້ ອັນນີ້ຈ້ະ ແຍງນີ້ຈ້ະ. ແຍງນີ້ເຮົາກໍເກັບໄວ້ໄດ້ເນາະ. ໂທ້ ບໍ່ຢ້ານປານໃດແລ້ວພີ່ນ້ອງເອີຍ ບາດນີ້. ເອົາ ໄປເດີ ບາດນີ້ເດີເນາະ. ປ່ອຍເປັນອິດສະຫຼະພີ່ນ້ອງເອີຍເນາະ. ໄປໃຫ້ເພິ່ນໄປຄືນສູ່ທຳມະຊາດເນາະ. ໝ່ອງທີ່ເພິ່ນເຄີຍຢູ່ຫັ້ນແຫຼະເນາະ. ເອົາ ພີ່ນ້ອງເອີຍ ຈັ່ງໃດກໍທາງບ່າວແສງກໍເປັນຕົວແທນເນາະ ເປັນຕົວແທນໃຫ້ກັບທາງແມ່ແພັດตี้ເນາະ ກັບພໍ່ອິນເຕີນີ້ ຮະ ນີ້ແຫຼະ ນີ້ບໍ່ ໄດ້ບໍ່? ຮະ ເປັນຕົວແທນໃຫ້ກັບທາງພໍ່ກັບແມ່ຢູ່ທາງຕ່າງປະເທດເນາະ ແມ່ແພັດຕີ້ ແລ້ວກະພໍ່ອິນເຕີນີ້ ພີ່ນ້ອງເອີຍເນາະ. ເພິ່ນຝາກເງິນມາຕັ້ງແຕ່ດົນແລ້ວພີ່ນ້ອງ ຕັ້ງແຕ່ວັນເກີດຂອງອານຸນເນາະ. ທາງແມ່ເພິ່ນບອກວ່າໃຫ້ປ່ອຍສັດໃຫ້ເພິ່ນແດ່ວ່າຊັ້ນ ແຕ່ວ່າທາງບ່າວແສງກໍຍັງບໍ່ມີໂອກາດໄດ້ໄປທາງຕະຫຼາດດົງພີ່ນ້ອງເອີຍ ກໍເລີຍມື້ນີ້ກໍຕັ້ງໃຈໄປເລີຍ ມື້ນີ້ເນາະ ມັນດົນແລ້ວນະ ມັນດົນແລ້ວກໍເລີຍຕັ້ງໃຈໄປຊື້ພີ່ນ້ອງເອີຍເນາະ. ແຕ່ວ່າຕອນຊື້ນະເຮົາບໍ່ໄດ້ຖ່າຍຄລິບພີ່ນ້ອງເອີຍເນາະ ເພາະວ່າກະບໍ່ໄດ້ຖ່າຍບັນຍາກາດໃຫ້ພີ່ນ້ອງເບິ່ງ ເພາະວ່າມັນກະ ຊິວ່າຈັ່ງໃດເນາະ ມາຖ່າຍຕອນນັ້ນປ່ອຍເລີຍຊີ້ນະເນາະ. ກະຫຼາຍຢູ່ເດ້ພີ່ນ້ອງເອີຍເນາະ ຄັນວ່າເຮົານັ້ນກະໄດ້ ມັນກະຫຼາຍຢູ່ ເປັນພວກອັນຂອງປ່າຂອງດົງຊີ້ນະ. ແຕ່ວ່າອັນນີ້ກະເຮົາກະບໍ່ຮູ້ວ່າເພິ່ນໄປຫາມາແບບໃດເນາະ ໄປຈັບມາແບບໃດພີ່ນ້ອງເອີຍ. ແຕ່ກະເຮົາກະໄຖ່ຊີວິດເທົ່າທີ່ຈະໄຖ່ໄດ້ເນາະ. ພີ່ນ້ອງ ກະມີຢູ່ເດ້ ຄົນຊື້ໄປຊື້ໄປຫຍັງກະຫຼາຍຢູ່ ເຫັນບ່າວແສງກັບ ຕອນບ່າວແສງຊື້ນັ້ນກະເຫັນຫຼາຍຄົນຢູ່ ທີ່ວ່າໄປຊື້ນະພີ່ນ້ອງເອີຍ. ແຕ່ກະ ເອົາ ຖືວ່າເປັນອິດສະຫຼະພາບແລ້ວເນາະ. ສະຫຼະອີ່ຫຍັງເກາະ? ຮະ? ເວົ້າຖືກຢູ່ບໍ່ກີ້ນີ້? ອິດສະຫຼະ ອິດສະຫຼະເນາະ. ແມ່ນ ອິດສະຫຼະພາບ ເປັນອິດສະຫຼະເນາະ. ເປັນອິດສະຫຼະ ປ່ອຍເພິ່ນໄປເປັນອິດສະຫຼະແລ້ວພີ່ນ້ອງເອີຍ. ໄປຝັງເນາະ ຫຼືວ່າໄປເອົາໄປກິນເນາະ. ໂຕນັ້ນໂຕອັນໄວດີໂຕນັ້ນເນາະ ໂຕອັນທີ່ວ່າເຮົາປ່ອຍໂຕໜຶ່ງຫັ້ນໃດ ໄວ. ຊິບໍ່ກັບຄືນມາອີກບໍ່ລະ? ບໍ່ກັບດອກ. ໂອ້ຍ ແລ້ວແຫຼະເນາະ. ບໍ່ກັບ. ໄປໄວຂະໜາດເລີຍເນາະ. ໄປຊະ ເຮົາຈະເດີນທາງກ່ອນພີ່ນ້ອງເອີຍເນາະ. ຈັ່ງໃດກໍຜິດພາດຈັ່ງໃດກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ດຽວຂຶ້ນລົດກ່ອນເນາະ. ໄປເບິ່ງບັນຍາກາດທາງນຳກັນໄປ. ເອົາ ພີ່ນ້ອງເອີຍ ໄປບາດນີ້ ຄືວ່າປ່າດົງກັນຕິ ອັນນັ້ນຢູ່ຕຶບຢູ່ເດ້. ຕຶບຢູ່. ໃກ້ຫ້ວຍພໍດີພີ່ນ້ອງເອີຍເນາະ. ຫ້ວຍຮອງແຖວນີ້ ເປັນປ່າ. ເປັນປ່ານີ້ເດ້. ໂອ້ຍ ຕຶບ ຕຶບຢູ່ນະ. ຖືວ່າປອດໄພໂລດ ຄັນວ່າເຂົ້າດີເລີຍກໍໄດ້. ເປັນຫ້ວຍເດ້. ເປັນຫ້ວຍ ເປັນຫຍັງ ເປັນປ່າເປັນດົງພີ່ນ້ອງເອີຍ. ກັບໂຕເພິ່ນກໍຢາກຄືກັນກັບທຳມະຊາດຢູ່ເນາະ. ແມ່ນ ກົມກືນເດ້. ກົມກືນກັນ ກັບໃບໄມ້ໃບຫຍັງ ສັງເກດດີບໍ່ເຫັນ. ເຮົາກະບໍ່ ເປັນງູທີ່ບໍ່ມີພິດພີ່ນ້ອງເອີຍເນາະ ກະບໍ່ເປັນອັນຕະລາຍກັບຄົນດອກເນາະ. ເຮົາປ່ອຍເພິ່ນໄປແລ້ວພີ່ນ້ອງເອີຍ. ເອົາ ມີແຕ່ວ່າໃຫ້ທາງພໍ່ກັບແມ່ເນາະ ໄດ້ບຸນຫຼາຍໆເດີແມ່ເດີເນາະ ທີ່ວ່າຝາກເງິນຝາກຄຳມາໃຫ້ທາງບ່າວແສນຊື້ສັດປ່ອຍພີ່ນ້ອງເອີຍ ຖືວ່າໄຖ່ຊີວິດເພິ່ນເນາະ. ກະຂໍໃຫ້ໄດ້ບຸນຫຼາຍໆ ບຸນຮອດຍອດເຖິງທາງແມ່ເພິ່ນເດີເນາະ. ພີ່ນ້ອງເອີຍ ໄປຊື້ຢູ່ຕະຫຼາດລົງວ່າຊັ້ນກະ ເພາະວ່າວັນເກີດນັ້ນກໍຕັ້ງແຕ່ວັນທີ 3 ເດືອນນີ້ພຸ້ນແຫຼະ ກໍບໍ່ໄດ້ ກໍບໍ່ໄດ້ຍັງ 21 ມື້ເນາະ. ແມ່ນ ກໍຖືວ່ານັ້ນຢູ່ພີ່ນ້ອງເອີຍ ວ່າຊິໄປນັ້ນຢູ່ ແຕ່ວ່າຍັງບໍ່ທັນໄດ້ມີໂອກາດໄປຊີ້ນະ. ມັນແບບ ເຮົາບໍ່ໄດ້ກາຍໄປທາງຕະຫຼາດດົງເດ້ເນາະ. ແມ່ນ. ກໍມີຫຼາຍຢ່າງຢູ່ນະ ແຕ່ວ່າເຮົາຈະເລືອກ ແລ້ວແຕ່ເຮົາຈະເລືອກ ມີແລ່ນ ມີຫຍັງກໍມີ. ແລ່ນກໍມີ. ສ່ວນຫຼາຍຂ້ອຍເຫັນໄປຕະຫຼາດ ມີແລ່ນ ມີເຕົ່າ ມີອຽນ. ອຽນກໍມີ. ອຽນ. ອຽນ ເຮົາວ່າເຮົາຕ້ອງໄດ້ປ່ອຍໃສ່ນ້ຳ. ແມ່ນ ລົງນ້ຳ. ປ່ອຍອັນບາດນີ້ ແລ້ວກໍເຕົ່າ. ເຕົ່າກໍມີ. ໂອ້ ບໍ່ກ້າຈັບມາກິນເນາະ. ອຸ້ຍ ຂ້ອຍຍັງບາງນາແຕ່ງຽບຢູ່. ເຫັນຊື່ໆກໍຍັງຂົນລຸກຢູ່ແຫຼະ. ຢ້ານເລີຍ. ເຫັນຊື່ໆກໍຍັງຂົນລຸກແລ້ວພີ່ນ້ອງເອີຍ. ເລື່ອງງູນີ້ແຫຼະ ຢ້ານທີ່ສຸດເລີຍແຫຼະ. ເປັນແນວທີ່ບ່າວແສນຢ້ານທີ່ສຸດເລີຍແຫຼະ ແຕ່ວ່າຫາກຢາກຊື້ມາປ່ອຍຊີ້ນະ. ທ້າທາຍ ທ້າທາຍເຈົ້າຂອງ. ທ້າທາຍເຈົ້າຂອງ. ທ້າທາຍຄວາມຢ້ານບໍ່? ເພິ່ນໄປຈັບມາແນວໃດເນາະ? ຄືວ່າເພິ່ນແບບ ຄືວ່າມັນກໍຍັງລອກຄາບຢູ່ຫັ້ນນະ ຍັງລອກຄາບ ອາດຈະຍັງໂຕເພິ່ນຍັງອ່ອນຢູ່ເນາະ. ເພາະວ່າກຳລັງລອກຄາບໃໝ່ເດ້ ກຳລັງລອກຄາບໃໝ່ພີ່ນ້ອງເອີຍ. ກໍຍັງ ເອົາຕອນເພິ່ນຈັບໃສ່ຖົງຢາງເຈົ້າໃສ່ບໍ່ແຊນ? ບໍ່ໄດ້ ເພິ່ນໃສ່ແງ່ງໄວ້ໃດ. ເພິ່ນກາຍເປັນແງ່ງເລີຍ. ເພິ່ນເອົາໃສ່ແງ່ງ ໃສ່ແງ່ງໄວ້ໃດ. ເພິ່ນບໍ່ໄດ້ວ່າຈັບໄດ້ ອຸ້ຍ ວິວ ເພິ່ນກໍຢ້ານລອຍໄປຄືກັນເນາະ. ດຽວຊິໄປເອົາໄມ້ແປ້ນກ່ອນພີ່ນ້ອງເອີຍ. ທາງພໍ່ຊ່າງເພິ່ນກະບອກວ່າໃຫ້ເອົາໄມ້ແປ້ນມາແດ່ເດີວ່າຊັ້ນ. ຕັດໄປ ເປັນລົມ ເປັນລົມ ເປັນລົມບໍ່? ແຜ່ນດຽວ ເປັນລົມບໍ່ພໍ ກັບອັນແຮ່ຊາຍກໍຊິໄປເອົາຢູ່ບ້ານເພິ່ນພຸ້ນແຫຼະ. ເພາະວ່າເພິ່ນມີຂາຍຢູ່ຫັ້ນນະ ເພາະວ່າມັນບໍ່ຫຼາຍປານໃດ. ເຫຼັກຕະປູເພິ່ນກໍອອກມາຊື້ກ່ອນແລ້ວ ເພາະວ່າບ່າວແສນບອກວ່າ ໂອ້ ບໍ່ໃຫ້ຖ້າເດີວ່າ ຄັນມີແຕ່ອັນນັ້ນກໍໄປຊື້ເອົາກ່ອນວ່າ ຊື້ເອົາກ່ອນ. ເພິ່ນຂາຍຫຍັງຊະນີ້? ຕະຫຼາດ ຕະຫຼາດ ຕະຫຼາດແຄມທາງ. ອໍ ມີຫອຍ ມີຂຽດແຫຼະຍາມນີ້. ຂຽດ ຂຽດກໍຫຼາຍ. ໄປຊະ ບ່າວພູໄດ້ໄປພໍ້ກັນຢູ່ຮ້ານໄມ້ພີ່ນ້ອງເອີຍ. ໄປເອົາໄມ້ກ່ອນພີ່ນ້ອງເອີຍ. ໂອ້ ນີ້ບໍ່? ຕັດຮຽບຮ້ອຍແລ້ວເນາະ. ແຜ່ນດຽວ. ໂດຍ ແຜ່ນໜຶ່ງເທົ່າໃດກໍ? 110,000. 110,000. ມັນບໍ່ພໍເພິ່ນວ່າ ມັນບໍ່ພໍ. 110 ພັນ. ໃບໃຫຍ່ ມີໃບນ້ອຍບໍ່ເດ້? ເບິ່ງໃບນ້ອຍກ່ອນ. ບໍ່ພໍແຜ່ນໜຶ່ງບໍ່? ບໍ່ພໍແຜ່ນໜຶ່ງເພິ່ນວ່າ. ເຫັນບໍ່? ຄົບບໍ່? ໂອເຄ ຂອບໃຈຫຼາຍໆເດີ. ບໍ່ໄດ້ໄປສົ່ງມາທາງໃດບໍ່ມື້ນີ້? ບໍ່. ບານນີ້ມີແບບໃດແດ່? ເບິ່ງບານ ດຽວຊິເອົາຂຶ້ນ. ຕ້ອງຕັດໄປພີ່ນ້ອງເອີຍ ອັນນີ້ຄັນບໍ່ຕັດໄປມັນກໍເອົາໄປບໍ່ໄດ້ ມັນຍາວ. ເອົາລູກຕິ່ງກໍມີແຫຼະເນາະ. ມັດເທົ່າໃດລູກຕິ່ງນີ້? 250,000. 250,000. ມັນມີຈັກອັນນີ້? 10. ມີຢູ່ 10 ອັນ. ລູກຕິ່ງໃຫຍ່ກໍມີ. ມີລູກຕິ່ງ ຄືວ່າແຫຼະພີ່ນ້ອງ ເພິ່ນໃຊ້ໄມ້ທີ່ແຕກໄປກ່ອນແຫຼະເນາະ. ແມ່ນ ໃຊ້ແລ້ວ. ຊ່ອງລົມເຮົາຫຍັງກໍມີ ໃສ່ ບານ ເດ້ ບານດຽວກັນ. ບານຂອງຢ້ຽມຫວາ? ບານແຜ່ນດຽວມີບໍ່? ເດ້ ແຜ່ນດຽວ. ແມັດ 20 ນີ້ແຫຼະ. ແມັດ 20 ບໍ່? ແມັດ 1 ບໍ່ມີບໍ່? ແມັດ 1 ນີ້ ນີ້ບໍ່? ແມ່ນ. ບານເທົ່າໃດນີ້? ຕົວນີ້ນະ 200,000. ບານລະສອງເນາະ ບານລະ 200,000 ບໍ່? ແມ່ນ ແຜ່ນໜຶ່ງ. ບານລະ 200,000. ຄັນແບບນີ້ນະ 150,000. 150,000 ບໍ່? ບັດໂຕນັ້ນເດ້ຊະ ປ່ອງໜຶ່ງນະ ໂຕບານ ໂຕໃຫຍ່ ຕົວນີ້ ເຮົາບໍ່ຄືກັນບໍ່? ອັນນັ້ນແຫຼະ ບານໃຫຍ່ເດ້. ໄປເບິ່ງກັນໄປ. ມີແຕ່ເຈົ້າຂຽນບິນໃຫ້ແດ່ເດີ. ເອົາໂຕນີ້ສອງ ຄືວ່າມີບານພັບບານຫຍັງມີຢູ່ບໍ່? ມີແຕ່ບານຢ່າງດຽວບໍ່? ມີເກັ່ງກອບ. ໂຕລະເຮົາຕ້ອງໄດ້ຊື້ຕ່າງຫາກເນາະ. ບານລະ ຄັນແບບນີ້ນະ 550,000. ໂອ້ ຕາແບບນີ້ 550,000 ບໍ່? ຄັນແບບນີ້ນະ ແສນ ບານແບບນີ້ແສນ. ໂອ້ ອັນນີ້ກໍງາມຢູ່ເນາະ. ງາມ ລາຍມັນເປັນຕັດເລີຍຕົວນີ້ເນາະ. ກະວ່າ ແມ່ນ ເພາະວ່າມັນ 70 ບໍ່ເພິ່ນເຮັດນະ 70 ຄູນ 2 ແມັດນີ້ແຫຼະ. ຕົວນີ້ 80 ບໍ່? 80. 2 ແມັດ. ດຽວຊິໄປເບິ່ງອັນໝ່ອງປະຕູເພິ່ນກ່ອນ. ເຮົາບອກໃຫ້ເພິ່ນ ເຮົາບອກໃຫ້ເພິ່ນນັ້ນເຮັດຈັກອັນວະ 70 ບໍ່ຄື 80 ເຮົາບອກເພິ່ນ ເພາະວ່າວົງກົບນະ ເພິ່ນບໍ່ໄດ້ຕັ້ງວົງກົບເດ້ ເພິ່ນເອົາໄມ້ 18 ອັນຂຶ້ນໄປເລີຍເດ້. 18 ອັນນັ້ນ ດຽວໄປວັດເບິ່ງກ່ອນກໍໄດ້ເດີ. ແຍກເບິ່ງກ່ອນ. ໄປວັດເບິ່ງກ່ອນ ຢ້ານມັນບໍ່ຖືກເນາະ. ໂດຍ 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 ຂອບໃຈເດີ ຂໍຊິແຊັດບອກເດີ. ມີຫຍັງ? ຄວາມສູງມັນກະ 2 ແມັດບໍ່ເນາະ ອາດຈະ 2 ແມັດນີ້ແຫຼະ. ດຽວໄປເບິ່ງກ່ອນ ເພາະວ່າມື້ວານນີ້ບໍ່ໄດ້ເຂົ້າໄປນະ ກໍເລີຍບໍ່ຮູ້ ຍັງບໍ່ທັນໄດ້ຮູ້ຢູ່. ຂອບໃຈ ຂອບໃຈ. ພໍດີເລີຍ ຕົງກັນໄດ້ແລ້ວວະເນາະ. ບໍ່ເຮຍແລ້ວວະເນາະ ພໍຈະດີ. ໄດ້ຢູ່ດອກ ໄປ. ໄປພີ່ນ້ອງເອີຍເນາະ ພໍດີມາແວະເອົາໄມ້ ເພິ່ນກໍມີຢູ່ ແຕ່ວ່າມັນຍັງບໍ່ຄົບທຸກຢ່າງໃດ໋. ອຸ້ຍ ແນ່ເບິ່ງໃຫ້ແນ່ ນີ້ບໍ່? ລູກມີແຕ່ລົດໄຟຟ້ານ້ອຍກໍພໍແລ້ວ ໄປເລີຍ. ໄວສະເໝີເນາະ ຂັບໄວດຽວຕາດເນາະ ທາງວົງວຽນກັນເນາະ. ເພາະວ່າມີແຕ່ຊິສັ່ງຮ້ານທີ່ເຄີຍເຮົາຊື້ກໍໄດ້ ເພາະວ່າມັນຈະຄົບເບິດເລີຍຊີ້ນະ ມີບານພັບບານຫຍັງຊີ້ນະ ເຮົາກໍຢາກໃຫ້ມັນຢູ່ໃນບິນດຽວເລີຍຫັ້ນນະ. ມີທັງບານປອກບານພັບເນາະ. ມັນບໍ່ຊີ້ແຫຼະ ທີ່ຈິງຄຳວ່າເພິ່ນເອົາຮ້ານຂາຍໄປຊີ້ ຕ້ອງເອົາບານພັບມານຳເນາະ. ແມ່ນ. ມັນຕ້ອງຂາຍຄູ່ກັນແບບບານພັບ ສີເນາະ. ແມ່ນ. ເພາະວ່າມັນຈັ່ງບໍ່ໄດ້ແຍກກັນນະ. ກດລັອກມັນຫຍັງເນາະ. ມັນຕ້ອງໄດ້ຊື້ ບາງຄົນຢາກຊື້ບ່ອນໝ່ອງດຽວເລີຍຊີ້ນະ ຈະບໍ່ໄດ້ຊື້ຫຼາຍທາງ. ໄປຊະພີ່ນ້ອງ ຈັ່ງໃດກໍດຽວຈັ່ງບໍ່ແຊນຊິຈົບຄລິບໄວ້ສ່ຳນີ້ກ່ອນເນາະ. ພົບພໍ້ກັນໃໝ່ ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆເດີເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີ.